ພະບິດາເຈົ້າຜູ້ສະຖິດຢູ່ໃນສະຫວັນ, ພວກຂ້າພະອົງຂໍຂອບພະຄຸນພະອົງຢ່າງຫຼວງຫຼາຍສຳລັບພະຄຸນຄວາມຮັກຂອງພະອົງທີ່ມີແກ່ພວກຂ້າພະອົງທັງຫຼາຍ, ເພື່ອວ່າພວກຂ້າພະອົງຈະໄດ້ມາສາມັກຄີທຳຮ່ວມກັນຜ່ານທາງພະວະຈະນະທຳຂອງພະເຈົ້າ. ພະອົງເຈົ້າຂ້າ, ໃນທ່າມກາງການລະບາດຂອງພະຍາດໂຄວິດ-19 ມີຄວາມຫຍຸ້ງຍາກຫຼາຍປະການທີ່ພວກຂ້າພະອົງກຳລັງປະເຊີນຢູ່ ແລະ ກຳລັງຜ່ານຜ່າ, ບໍ່ວ່າຈະເປັນການເຮັດວຽກ, ບໍ່ວ່າຈະເປັນດ້ານການເງິນ, ບໍ່ວ່າຈະເປັນຄອບຄົວ ແລະ ບັນຫາອື່ນໆທີ່ເຂົ້າມາໃນຊີວິດຂອງພວກຂ້າພະອົງທັງຫຼາຍ. ແມ່ນແຕ່ໃນຊີວິດແຫ່ງຄວາມເຊື່ອຂອງພວກຂ້າພະອົງໃນຄຣິສຕະຈັກກໍພົບກັບບັນຫາດ້ວຍເຊັ່ນດຽວກັນ. ພະບິດາ, ພວກຂ້າພະອົງຂໍຊ່ວງເວລານີ້ທີ່ລິດອຳນາດຂອງອົງພະຜູ້ເປັນເຈົ້າ, ລິດອຳນາດຂອງພະຄຳຂອງພະອົງ ແລະ ແສງສະຫວ່າງຂອງພະບິດາເຈົ້າ, ພວກຂ້າພະອົງຂໍຂອບພະຄຸນພະອົງ ທີ່ຄວາມຫຍຸ້ງຍາກ ແລະ ຄວາມມືດມົວທັງໝົດທີ່ພວກຂ້າພະອົງປະເຊີນຢູ່ນັ້ນຈະຖືກເອົາຊະນະ ແລະ ຖືກທຳລາຍໄປ, ເພື່ອວ່າພວກຂ້າພະອົງເຈົ້າຈະບໍ່ພຽງແຕ່ສາມາດປະສົບກັບຄວາມຮັກຂອງພະອົງ, ພະລັດສະໝີຂອງພະອົງ, ລິດອຳນາດຂອງພະອົງ, ພະອົງເຈົ້າຂ້າ, ແຕ່ເພື່ອວ່າພວກຂ້າພະອົງຈະສາມາດເປັນພະຍານເຖິງສິ່ງຕ່າງໆນັ້ນໄດ້. ພວກຂ້າພະອົງອະທິຖານຕໍ່ອົງພະຜູ້ເປັນເຈົ້າວ່າ ໃນຂະນະທີ່ພວກຂ້າພະອົງສືບຕໍ່ສຶກສາເລື່ອງຖານະຂອງປະໂລຫິດໃນເດືອນນີ້, ຂໍໃຫ້ພວກຂ້າພະອົງສາມາດເຫັນວິຖີທີ່ຖານະປະໂລຫິດເປັນປະຈັກພະຍານວ່າພວກເຮົາຕ້ອງດຳລົງຊີວິດຢູ່ຕໍ່ໜ້າພະອົງ ແລະ ມີຄວາມເຊື່ອແບບໃດ. ຂໍໃຫ້ພວກຂ້າພະອົງເຈົ້າກາຍເປັນປະໂລຫິດທາງວິນຍານຂອງພະອົງຢ່າງແທ້ຈິງໃນປະເທດຂອງພວກຂ້າພະອົງ, ເພື່ອວ່າພວກຂ້າພະອົງເຈົ້າຈະສາມາດປະຕິບັດການນະມັດສະການທີ່ຖືກຕ້ອງ ທີ່ຢູ່ໃນຈິດວິນຍານ ແລະ ຄວາມຈິງຕໍ່ໜ້າພະພັກຂອງພະເຈົ້າ. ພວກຂ້າພະອົງເຈົ້າຂໍຂອບພະຄຸນພະອົງຢ່າງຫຼວງຫຼາຍທີ່ຊຸດປະຫວັດສາດແຫ່ງການໄຖ່ບາບພາສາອັງກິດເຫຼັ້ມທີ 6 ກຳລັງຈະຖືກເຜີຍແຜ່ໃນເດືອນນີ້. ພະອົງເຈົ້າຂ້າ, ໃນເດືອນໜ້າຈະຖືກແຈກຢາຍໄປຕາມສະຖານທີ່ຕ່າງໆ. ຂ້າພະອົງຂອບພະຄຸນພະອົງເຈົ້າ ບໍ່ພຽງແຕ່ສຳລັບປຶ້ມເຫຼັ້ມທີ 6 ເທົ່ານັ້ນ, ບໍ່ພຽງແຕ່ສຳລັບຊຸດປະຫວັດສາດແຫ່ງການໄຖ່ເທົ່ານັ້ນ ພະອົງເຈົ້າຂ້າ, ແຕ່ພວກຂ້າພະອົງຂໍໃຫ້ພະຄຳຂອງປະຫວັດສາດການໄຖ່ບາບນັ້ນ ມັນຈະຖືກປະກາດໄປໃນທົ່ວໂລກ ພະອົງເຈົ້າຂ້າ, ໂດຍປະໂລຫິດທາງວິນຍານ ພະອົງໄດ້ສະຖາປະນາພວກເຂົາຂຶ້ນ ແລະ ພວກຂ້າພະອົງເຈົ້າອະທິຖານ ຂໍໃຫ້ພະອົງຢູ່ກັບພວກຂ້າພະອົງສຳລັບການສຶກສາໃນເຊົ້າວັນນີ້. ຂໍໃຫ້ການສຶກສາຜ່ານພະວະຈະນະທຳຂອງພະເຈົ້າເປັນແຮງບັນດານໃຈໃຫ້ແກ່ພວກຂ້າພະອົງ ແລະ ຂໍໃຫ້ເປັນແສງສະຫວ່າງໃນໂລກແຫ່ງຄວາມມືດນີ້ ທີ່ພວກຂ້າພະອົງເຈົ້າຈະສາມາດເອົາຊະນະໄດ້. ຂ້າພະເຈົ້າອະທິຖານ ຂໍໃຫ້ພະອົງເຈົ້າຢູ່ກັບພວກຂ້າພະອົງຕັ້ງແຕ່ຕົ້ນຈົນເຖິງການສິ້ນສຸດຂອງການສຶກສາ ຕະຫຼອດຊີວິດຂອງຄວາມເຊື່ອຂອງພວກຂ້າພະອົງ ແລະ ພວກຂ້າພະອົງຂອບພະຄຸນພະອົງ ອະທິຖານດ້ວຍຄວາມເຊື່ອໃນພະນາມຂອງອົງພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງ, ຂອບໃຈພີ່ນ້ອງທຸກໆຄົນອີກຄັ້ງໜຶ່ງທີ່ເຂົ້າມາຮ່ວມກັນກັບພວກເຮົາ ແລະ ນີ້ແມ່ນການສຶກສາຄັ້ງທີ 3 ຂອງພວກເຮົາໃນເດືອນມີນາຂອງປີ 2021 ແລະ ດັ່ງທີ່ພວກທ່ານຮູ້ເນາະ, ໃນເດືອນນີ້ຫົວຂໍ້ຂອງການສຶກສາຂອງພວກເຮົາແມ່ນ ຖານະປະໂລຫິດໃນປະຫວັດສາດຂອງການໄຖ່ ແລະ ມື້ນີ້ມັນແມ່ນເຄິ່ງທຳອິດຂອງການສຶກສາທີ່ມີຊື່ວ່າ ຖານະປະໂລຫິດ ແລະ ລູກຊາຍກົບເນາະ. ດັ່ງນັ້ນພວກເຮົາຈະມາສະຫຼຸບໃນເດືອນນີ້ໂດຍການສຶກສາກ່ຽວກັບລູກຊາຍກົກ ແລະ ຖານະປະໂລຫິດ. ໃນຫົວຂໍ້ນີ້ເຮົາຈະມາສະຫຼຸບກັນ ແລະ ພະຄຳພີເປີດເລື່ອງກ່ຽວກັບຫົວຂໍ້ໃນວັນນີ້ແມ່ນຢູ່ໃນພະທຳອົບພະຍົບບົດທີ 4 ຂໍ້ທີ 22. ສະນັ້ນ ຂ້າພະເຈົ້າໄດ້ສະແດງຂໍ້ພະຄຳພີຢູ່ໃນໜ້າຈໍແລ້ວເນາະ, ແຕ່ໃຫ້ພວກເຮົາມາອ່ານຮ່ວມກັນ. ອົບພະຍົບບົດ 4 ຂໍ້ທີ 22 ແລ້ວເຈົ້າກໍຕ້ອງບອກກະສັດຟາໂຣວ່າ ພະເຈົ້າຢາເວກ່າວດັ່ງນີ້, ຊາດອິດສະຣາເອນເປັນລູກຊາຍກົກຂອງເຮົາ. ນີ້ແມ່ນພະວະຈະນະທຳຂອງພະເຈົ້າ. ອາແມນ. ສະນັ້ນສະຖານະຢູ່ທີ່ນີ້ມັນແມ່ນຫຍັງພີ່ນ້ອງ? ພະເຈົ້າກຳລັງເອີ້ນອິດສະຣາເອນ ລູກຊາຍກົກຂອງພະອົງ ແລະ ນີ້ບໍ່ພຽງແຕ່ແມ່ນອິດສະຣາເອນ ດັ່ງທີ່ຢາໂຄບໄດ້ຖືກປ່ຽນຊື່ໃໝ່, ນີ້ແມ່ນອິດສະຣາເອນ ແລະ ກໍລວມເຖິງຖານະໃນລະດັບປະເທດເນາະ. ແລະ ພີ່ນ້ອງຮູ້ບໍ່ວ່າ ໂດຍການປະຕິບັດຕາມພັນທະສັນຍາແຫ່ງທວນໄຟ, ຄຳສັນຍາທີ່ໄດ້ເຮັດກັບອາບຣາຮາມ, ອີຊາກ ແລະ ຢາໂຄບ ແລະ ລູກຊາຍຂອງຢາໂຄບເນາະ, ໂຢເຊບ, ແມ່ນບໍ່? ລາວໄດ້ຖືກສົ່ງໄປທີ່ປະເທດອີຢິບກ່ອນເວລາຕາມການຈັດການຂອງພະເຈົ້າ ແລະ ຍ້ອນໂຢເຊັບ ໃນຊ່ວງເວລາທີ່ມີຄວາມອຶດຢາກຢ່າງຮ້າຍແຮງຂອງໂລກເນາະ ທີ່ເຮົາຮູ້ຈັກກັນໃນເວລານັ້ນ ໂຢເຊັບ ແລະ ໂດຍສະຕິປັນຍາຂອງລາວ ແມ່ນບໍ່ ລາວສາມາດທີ່ຈະທ້ອນໂຮມເລົ້າເຂົ້າໃຫ້ເຕັມດ້ວຍພືດພັນທັນຍາຫານຕ່າງໆ ເພື່ອໃຫ້ຢູ່ລອດໃນວາລະແຫ່ງຄວາມອຶດຢາກອັນຮ້າຍແຮງໃນຊ່ວງເວລານັ້ນ ແລະ ຄອບຄົວຂອງໂຢເຊັບ ຫຼື ຄອບຄົວຂອງອິດສະຣາເອນເນາະ ພວກເຂົາມາທີ່ປະເທດອີຢິບ ໂດຍການເຊື້ອເຊີນຂອງໂຢເຊັບ ແມ່ນບໍ່ ໃຫ້ອາໄສຢູ່ທີ່ນັ້ນ ແລະ ພວກເຂົາກໍລອດຊີວິດ ແມ່ນບໍ່ ລອດຈາກຄວາມອຶດຢາກ ແລະ ໃນ 430 ປີທີ່ພວກເຂົາໄດ້ອາໄສຢູ່ໃນປະເທດເອຢິບ ໃນຊ່ວງເວລານັ້ນເປັນເວລາ 400 ປີ ພວກເຂົາຖືກກົດຂີ່ຂົ່ມເຫງໂດຍຊາວເອຢິບ. ຊາວເອຢິບໄດ້ໃຊ້ຊາວອິດສະຣາເອນເປັນຂ້າທາດ ແລະ ໃນເວລາທີ່ພະເຈົ້າກຳນົດຜ່ານໂມເຊ ຜູ້ທີ່ພະເຈົ້າໄດ້ສ້າງ ຜູ້ທີ່ພະເຈົ້າໄດ້ເລືອກໄວ້ ແມ່ນບໍ່ ຜູ້ທີ່ພະເຈົ້າໄດ້ຊົງເຈີມໄວ້ໃຫ້ເປັນຜູ້ປົດປ່ອຍຊົນຊາດອິດສະຣາເອນ. ໂມເຊກ່າວຕໍ່ຟາໂຣກະສັດເອຢິບວ່າ ຈົ່ງປ່ອຍປະຊາຊົນຂອງເຮົາໄປ ແລະ ພະເຈົ້າສະແດງອອກແນວໃດພີ່ນ້ອງ? ຄວາມຈິງກໍຄືລູກຊາຍຂອງເຮົາເນາະ ລູກຊາຍກົກຂອງເຮົາ ນັ້ນແມ່ນພະເຈົ້າໃນການບໍລິຫານງານ ການໄຖ່ບາບຂອງພະອົງ ໃນການນຳພາປະຊາຊົນຂອງພະອົງອອກຈາກປະເທດອີຢິບ. ພະອົງເອີ້ນອິດສະຣາເອນ ປະຊາຊົນຂອງພະອົງວ່າ ລູກຊາຍຂອງເຮົາ ລູກຊາຍກົກຂອງເຮົາ. ແລະ ປຶ້ມເຫຼັ້ມທີ 6 ເນາະ ຂອງຊຸດປະຫວັດສາດແຫ່ງການໄຖ່ບາບ ມັນເວົ້າກ່ຽວກັບຄວາມສຳຄັນຂອງລູກກົກ ແລະ ມັນກ່ຽວຂ້ອງກັບຊາວເລວີແນວໃດ ແລະ ມັນກ່ຽວຂ້ອງກັບຖານະຂອງປະໂລຫິດແນວໃດພີ່ນ້ອງ? ພວກເຮົາຈະມາເລີ່ມສຶກສາເພື່ອໃຫ້ເຂົ້າໃຈຄວາມສຳຄັນຂອງເລື່ອງນີ້ໃນມື້ນີ້. ແທ້ຈິງແລ້ວ ຂ້າພະເຈົ້າເລີ່ມຕົ້ນດ້ວຍບົດສະຫຼຸບເນາະ ຂ້າພະເຈົ້າໄດ້ເວົ້າບົດສະຫຼຸບແລ້ວຕັ້ງແຕ່ຕອນເລີ່ມຕົ້ນ. ສະນັ້ນ ມື້ນີ້ແມ່ນບົດສະຫຼຸບຂອງເລື່ອງທັງໝົດທີ່ພວກເຮົາໄດ້ສຶກສາຮຽນຮູ້ກັນກ່ຽວກັບສະຖານະຂອງປະໂລຫິດເນາະ. ບາງຄັ້ງເມື່ອພີ່ນ້ອງເບິ່ງໜັງເນາະ ບາງຄົນມັກຈະເປີດເນື້ອຫາໃນໜັງກ່ອນແມ່ນບໍ່? ແຕ່ຂ້າພະເຈົ້າເປັນຄົນໜຶ່ງທີ່ບໍ່ມັກເບິ່ງ ຫຼືວ່າບໍ່ມັກຟັງຄົນອື່ນເວົ້າກ່ຽວກັບເລື່ອງນັ້ນກ່ອນ ເພາະວ່າມັນບໍ່ຕື່ນເຕັ້ນເນາະ. ຖ້າວ່າເຮົາຮູ້ຕອນຈົບແລ້ວ ເມື່ອເວລາເຮົາເບິ່ງເລື່ອງໄປແມ່ນບໍ່ ການດຳເນີນເລື່ອງໄປ ມັນກໍບໍ່ໜ້າຕື່ນເຕັ້ນແມ່ນບໍ່? ສະນັ້ນ ໃນຂະນະທີ່ພວກເຮົາກຳລັງເບິ່ງໜັງ ພີ່ນ້ອງຈະເຫັນວ່າທຸກຢ່າງຖືກລວມ ຫຼືວ່າສັງລວມເຂົ້າກັນໄດ້ແບບໃດ ຄືເລື່ອງມັນຈະດຳເນີນໄປແລ້ວມັນກໍຕ້ອງມີຈຸດຈົບຂອງມັນ ແມ່ນບໍ່? ພວກເຮົາເນາະ ຜູ້ທີ່ກຳລັງອາໄສຢູ່ໃນຍຸກສຸດທ້າຍນີ້ ພວກເຮົາໄດ້ຮັບພອນຢ່າງຫຼວງຫຼາຍ ໃນຄວາມໝາຍທີ່ພວກເຮົາຮູ້ແລ້ວວ່າຕອນຈົບມັນແມ່ນຫຍັງ. ໃນຍຸກສຸດທ້າຍຂອງເຮົານີ້ ພວກເຮົາກຳລັງດຳເນີນຢູ່ໃນຍຸກສຸດທ້າຍ ແລະ ພວກເຮົາໄດ້ຮັບພະພອນຢ່າງຫຼວງຫຼາຍພາຍມາກ. ແຕ່ເບິ່ງອີກໃນໜຶ່ງກໍຄືພວກເຮົາຮູ້ແລ້ວວ່າຕອນຈົບຂອງເລື່ອງນີ້ມັນຈະເປັນແບບໃດ. ຈຸດຈົບໄດ້ຖືກປະກາດໃຫ້ກັບພວກເຮົາໄດ້ຮັບຮູ້ແລ້ວ ແລະ ຈຸດຈົບນັ້ນທີ່ຈິງແລ້ວຖືກເປີດເຜີຍຕັ້ງແຕ່ຕອນເລີ່ມຕົ້ນແລ້ວ ແລະ ນັ້ນແມ່ນປະຫວັດສາດຂອງການໄຖ່ບາບ. ສະນັ້ນ ຂໍ້ຄວາມທັງໝົດຂອງປະຫວັດສາດແຫ່ງການໄຖ່ບາບນີ້ ມັນແມ່ນຈຸດຈົບຂອງວິທີທີ່ພະຜູ້ເປັນເຈົ້າຈະເຮັດໃຫ້ພະປະສົງຂອງພະອົງສຳເລັດ ແລະ ພວກເຮົາຈະຢູ່ກັບພະອົງໃນນິລັນດອນການແບບໃດ ແລະ ສິ່ງນັ້ນເກີດຂຶ້ນໄດ້ແນວໃດໂດຍຜ່ານພະເຢຊູຄຣິດເນາະ. ພວກເຮົາຈະມາພິຈາລະນາເບິ່ງລັກສະນະສະເພາະເຈາະຈົງໃນມື້ນີ້ ແລະ ກ່ອນທີ່ພວກເຮົາຈະສະຫຼຸບການສຶກສາຂອງເດືອນນີ້ ແມ່ນຫົວຂໍ້ຂອງມື້ນີ້ແມ່ນຄວາມສຳຄັນທາງປະຫວັດສາດແຫ່ງການໄຖ່ຂອງລູກກົກ ນັ້ນຄືອິດສະຣາເອນ. ພະຄຳພີເປີດເນາະ ເປີດຫົວເລື່ອງຂອງພວກເຮົາ ໄດ້ບອກວ່າພະເຈົ້າຕ້ອງການໃຫ້ປະຊາຊົນຂອງພະອົງເປັນອິດສະຫຼະແນວໃດ ແລະ ພະອົງເອີ້ນອິດສະຣາເອນວ່າເປັນລູກກົກຂອງພະອົງ. ແຕ່ເປັນອິດສະຫຼະຈາກຫຍັງ? ເປັນອິດສະຫຼະຈາກເອຢິບ ແມ່ນບໍ່? ແລະ ເອຢິບມີບົດບາດແນວໃດໃນປະຫວັດສາດຂອງການໄຖ່ບາບ? ຖ້າພວກເຮົາເບິ່ງຢູ່ໃນພະທຳພະນິມິດບົດທີ 11 ຂໍ້ທີ 8 ຈະເວົ້າກ່ຽວກັບພະຍານສອງຄົນ ແມ່ນບໍ່? ແລະ ການກະທຳຂອງພວກເຂົາໃນການເປັນພະຍານ ມັນຂຽນໄວ້ແບບນີ້ເນາະພີ່ນ້ອງ. ສົບຂອງພວກເຂົາຈະນອນຢູ່ໃນຖະໜົນຂອງເມືອງໃຫຍ່ ຊຶ່ງເອີ້ນວ່າໂຊໂດມ ແລະ ເອຢິບ, ບ່ອນທີ່ພະຜູ້ເປັນເຈົ້າຂອງພວກເຂົາຖືກຄຶງ. ດຽວນີ້ພວກເຮົາຮູ້ໃນປະຫວັດສາດຕົວຈິງແລ້ວວ່າ ພະເຢຊູຂອງພວກເຮົາຖືກຄຶງຢູ່ນອກເຢຣູຊາເລັມ ທີ່ຄາວາລີ ທີ່ໂຄລາໂຄທາ. ແຕ່ສິ່ງທີ່ພະທຳພະນິມິດກ່າວໄວ້ນັ້ນຄືໃນທາງ ມັນຄ່ອນຂ້າງໃນເລື່ອງຂອງທາງທີ່ລຶກລັບ, ນັ້ນຄືທາງວິນຍານ. ພະເຢຊູໄດ້ຖືກຄຶງທີ່ເມືອງໂຊໂດມ. ສະນັ້ນເມື່ອໂຊໂດມມີບົດບາດໃນປະຫວັດສາດແຫ່ງການໄຖ່ ແລະ ພະອົງໄດ້ຖືກຄຶງທີ່ເມືອງເອຢິບ ແລະ ອີຢິບມີບົດບາດນີ້ໃນປະຫວັດສາດແຫ່ງການໄຖ່ຄືກັນ ແລະ ພວກເຮົາຈະສຸມໃສ່ປະເທດອີຢິບໃນມື້ນີ້. ຕອນນີ້ເນາະ ພະຄຳພີເປີດເລື່ອງຂອງພວກເຮົາໃນພະທຳອົບພະຍົບບົດ 4 ຂໍ້ທີ 22 ເອີ້ນອິດສະຣາເອນວ່າລູກກົກ ແມ່ນບໍ່? ແຕ່ຄວາມສຳຄັນຂອງລູກກົກມັນແມ່ນຫຍັງເນາະ? ພະທຳພະນິມິດບົດ 1 ຂໍ້ທີ 5 ແລະ ຂໍ້ທີ 6 ບອກວ່າ ແລະ ຈາກພະເຢຊູຄຣິດ ພະຍານທີ່ສັດຊື່ ລູກກົກຂອງໜີ້ສິນ ແມ່ນບໍ່? ໂອເຄພີ່ນ້ອງ, ສະນັ້ນພວກເຮົາມີຮູບພາບຂອງຄຳວ່າລູກກົກຢູ່ໃນທີ່ນີ້. ມັນມີຄວາມໝາຍທີ່ເລັງເຖິງພະເຢຊູຄຣິດ. ເພາະວ່າພະເຢຊູຄຣິດເປັນລູກກົກຂອງບາບກຳ ຫຼືວ່າໜີ້ສິນທັງໝົດທີ່ມະນຸດໄດ້ກະທຳໄວ້ເນາະ, ບາບກຳທີ່ມະນຸດໄດ້ກະທຳໄວ້. ພວກເຮົາຈະມາສຶກສາລົງເລິກຢູ່ໃນຂໍ້ພະຄຳພີເຫຼົ່ານີ້ ແລະ ຕໍ່ຜູ້ປົກຄອງກະສັດຂອງແຜ່ນດິນໂລກ, ຕໍ່ຜູ້ທີ່ຮັກຂອງພວກເຮົາ ແລະ ປົດປ່ອຍພວກເຮົາຈາກບາບຂອງພວກເຮົາດ້ວຍເລືອດຂອງພະອົງ ແລະ ພະອົງໄດ້ເຮັດໃຫ້ພວກເຮົາເປັນອານາຈັກ, ເປັນປະໂລຫິດຂອງພະເຈົ້າ ແລະ ພະບິດາຂອງພະອົງ. ຂໍໃຫ້ລັດສະໝີພາບ ແລະ ອຳນາດຈົ່ງມີແກ່ພະອົງຕະຫຼອດໄປເປັນນິດ. ອາແມນ. ສະນັ້ນພີ່ນ້ອງ, ພະຄຳພີພະນິມິດກຳລັງບອກພວກເຮົາບາງສິ່ງທີ່ສຳຄັນຫຼາຍ. ແລະ ບົດທີ 1 ໃນພະທຳພະນິມິດກໍກຳລັງບອກພວກເຮົາວ່າ ບໍ່ພຽງແຕ່ໃນຖານະພະເຢຊູຄຣິດຜູ້ເປັນລູກກົກຂອງຄົນຕາຍເທົ່ານັ້ນ, ແຕ່ຜ່ານເລືອດຂອງພະອົງ, ພວກເຮົາໄດ້ຖືກສ້າງຂຶ້ນໃຫ້ເປັນອານາຈັກ ແລະ ເປັນປະໂລຫິດຂອງພະເຈົ້າ. ດັ່ງນັ້ນພວກເຮົາມີການເຊື່ອມໂຍງລະຫວ່າງລູກກົກພະເຢຊູຄຣິດ, ລູກກົກຂອງຄົນຕາຍ ແລະ ຜ່ານພະເຢຊູກາຍເປັນອານາຈັກຂອງປະໂລຫິດຂອງອົງພະຜູ້ເປັນເຈົ້າ. ສະນັ້ນເນາະພີ່ນ້ອງ, ໃຫ້ພວກເຮົາພິຈາລະນາເລື່ອງນີ້ນຳກັນຕື່ມອີກ ແລະ ກໍໃຫ້ພວກເຮົາທີ່ຈະຂຽນຂໍ້ພະຄຳພີເຫຼົ່ານີ້ລົງ. ຂ້າພະເຈົ້າໄດ້ໂອ້ລົມກັບຜູ້ປະກາດຂ່າວປະເສີດໂຈອານາກ່ອນໜ້ານີ້ ແລະ ເມື່ອພວກເຮົາໄດ້ມີການອ່ານຊຸດປະຫວັດສາດແຫ່ງການໄຖ່, ຜູ້ຂຽນຊຸດປະຫວັດສາດແຫ່ງການໄຖ່ນີ້ຄືສາດສະດາຈານ ອາບຣາຮຳ ພາກ. ເພິ່ນໄດ້ອະທິບາຍຫຼາຍຢ່າງກ່ຽວກັບຂໍ້ພະຄຳພີບາງຂໍ້ ແລະ ຫຼັກການບາງຢ່າງຂອງພະຄຳພີ. ແຕ່ສິ່ງທີ່ເພິ່ນໄດ້ເຮັດສະເໝີແມ່ນເພິ່ນໄດ້ໃຫ້ຂໍ້ອ້າງອີງໃນແຕ່ລະຂໍ້ ໃນແຕ່ລະເນື້ອຫາຂອງປຶ້ມເຫຼັ້ມນີ້. ພີ່ນ້ອງຮູ້ບໍ່? ພວກເຮົາບໍ່ມີຄວາມສາມາດໃນການຂຽນຂໍ້ອ້າງອີງທຸກຂໍ້, ແຕ່ຂໍ້ອ້າງອີງເຫຼົ່ານັ້ນຖືກຂຽນລົງເພື່ອວ່າພວກເຮົາຈະສາມາດເຂົ້າໃຈວ່າຜູ້ຂຽນນັ້ນໄດ້ເອົາຂໍ້ອ້າງອີງເຫຼົ່ານັ້ນມາຈາກໃສ. ໃນຊຸດປະຫວັດສາດແຫ່ງການໄຖ່ເຫຼັ້ມທີ 6 ທີ່ເປັນສະບັບພາສາອັງກິດ, ມັນໄດ້ເວົ້າກ່ຽວກັບເຜົ່າເລວີ ແລະ ຊຸມຊົນຂອງລູກຊາຍກົກ ໃນໜ້າທີ 125. ສະນັ້ນເມື່ອພີ່ນ້ອງໄດ້ຊື້ປຶ້ມເຫຼັ້ມທີ 6 ນີ້ແລ້ວ, ໃນໜ້າທີ 125 ມັນຈະມີຂໍ້ອ້າງອີງເຫຼົ່ານີ້ໃຫ້ພີ່ນ້ອງເຫັນເນາະ. ແລະ ຕອນນີ້ມັນໃຫ້ພີ່ນ້ອງທີ່ຈະຂຽນຂໍ້ອ້າງອີງເຫຼົ່ານີ້ລົງໃສ່ປຶ້ມຂອງພີ່ນ້ອງກ່ອນເນາະ, ພີ່ນ້ອງໄປອ່ານຕາມພາຍຫຼັງເນາະ. ພວກເຮົາຈະມາອ່ານພະຄຳພີໂກໂລຊາຍບົດ 1 ຂໍ້ທີ 18 ນຳກັນ. ພະອົງຊົງເປັນຫົວຂອງກາຍ ຄືຄຣິສຕະຈັກ. ພະອົງຊົງເປັນປະຖົມ, ເປັນຜູ້ທຳອິດທີ່ຖືກຊົງບັນດານໃຫ້ຄືນມາຈາກຕາຍ, ເພື່ອພະອົງຈະຊົງເປັນເອກໃນສັບພະສິ່ງທັງປວງ. ພີ່ນ້ອງເຫັນບໍ່ວ່າພະເຢຊູເປັນອັນດັບທີໜຶ່ງໃນທຸກສິ່ງ? ຄວາມຈິງທີ່ວ່າພະອົງເກີດກ່ອນ ໝາຍຄວາມວ່າພະອົງເປັນຜູ້ທຳອິດໃນການຟື້ນຄືນຊີວິດ ແລະ ນັ້ນເຮັດໃຫ້ພະອົງເປັນລູກຊາຍກົກຂອງຄົນຕາຍເນາະ. ພວກເຮົາຮູ້ວ່າຜ່ານການຟື້ນຄືນຊີວິດຂອງພະເຢຊູ, ພວກເຮົາໄດ້ຮັບການໄຖ່ ແລະ ນັ້ນແມ່ນວິທີທີ່ພວກເຮົາກາຍເປັນປະໂລຫິດໃນອານາຈັກຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ, ພວກເຮົາມີຄວາມຄິດທັງໝົດເຫຼົ່ານີ້ທີ່ເຊື່ອມໂຍງເຂົ້າກັນ. ຂໍ້ອ້າງອີງເຫຼົ່ານີ້ບອກພວກເຮົາວ່າ ພວກມັນມີຄວາມເຊື່ອມໂຍງກັນແນວໃດໃນພະຄຳພີ. ຕອນນີ້ໃຫ້ເຮົາກັບໄປທີ່ວິທີທີ່ພະເຈົ້າເອີ້ນລູກຊາຍກົກຂອງພະອົງອອກມາຈາກປະເທດເອຢິບເນາະ. ພີ່ນ້ອງ, ໃຫ້ພີ່ນ້ອງຈື່ໄວ້ວ່າອິດສະຣາເອນເປັນລູກຊາຍກົກຂອງອົງພະຜູ້ເປັນເຈົ້າ. ພວກເຮົາຮູ້ວ່າພະເຈົ້າເອີ້ນອິດສະຣາເອນອອກຈາກປະເທດເອຢິບແມ່ນບໍ່? ແລະ ໃນພະຄຳພີເດີມ, ຜູ້ປະກາດພະທຳໂຮເຊອາໄດ້ອ້າງອີງເຖິງເລື່ອງນີ້. ຢູ່ໃນພະທຳໂຮເຊອາ ບົດທີ 11 ຂໍ້ 1 ບອກວ່າ, ອົງພະຜູ້ເປັນເຈົ້າກ່າວວ່າ, ຄາວທີ່ຊາດອິດສະຣາເອນຍັງເປັນເດັກນ້ອຍຢູ່ນັ້ນ, ເຮົາຮັກລາວ ແລະ ເອີ້ນລາວໃຫ້ອອກມາຈາກປະເທດເອຢິບໃນຖານະເປັນລູກຊາຍ. ພີ່ນ້ອງ, ສະນັ້ນເຫດການປະຫວັດສາດ ຫຼືວ່າເຫດການຂອງປະຫວັດສາດແຫ່ງການໄຖ່ບາບ ຢູ່ໃນພະທຳອົບພະຍົບ, ຜູ້ປະກາດພະທຳໂຮເຊອາກຳລັງລະນຶກເຖິງເລື່ອງນີ້ ແລະ ເພື່ອໃຫ້ພວກເຮົາຮູ້ວ່າພະເຈົ້າຮັກພວກເຮົາ. ພະເຈົ້າເອີ້ນພວກເຮົາວ່າລູກຊາຍຂອງພະອົງ, ລູກກົກຂອງພະອົງ. ພະອົງຮັກພວກເຂົາ, ພະອົງຮັກພວກເຮົາ ແລະ ນຳພວກເຂົາອອກມາຈາກປະເທດເອຢິບ, ໄດ້ນຳພວກເຂົາອອກມາຈາກປະເທດເອຢິບ. ພະອົງເອີ້ນພວກເຂົາວ່າລູກຊາຍຂອງພະອົງ. ສະນັ້ນພີ່ນ້ອງ, ເຫດການປະຫວັດສາດແຫ່ງການໄຖ່ມີຄວາມສຳພັນໂດຍກົງກັບອົງພະເຢຊູຄຣິດເນາະ. ເປັນຫຍັງຄືເປັນແບບນັ້ນ? ເມື່ອພະເຢຊູຄຣິດເກີດ, ພວກເຮົາຮູ້ວ່າພະອົງຖືກກະສັດເຮໂລດຂົ່ມເຫງແມ່ນບໍ່? ເຮໂລດຕ້ອງການກຳຈັດໄພຂົ່ມຂູ່ທັງໝົດທີ່ຈະມີຕໍ່ກັບການເປັນກະສັດຂອງເຂົາ. ດັ່ງນັ້ນເມື່ອພວກໂຫລາຈານສາມຄົນມາເຂົ້າເຝົ້າແມ່ນບໍ່? ແລະ ພວກເຂົາກໍເວົ້າວ່າ, ໂອ້ ພວກເຮົາເຫັນດວງດາວຂອງກະສັດອິດສະຣາເອນ. ແລະ ເຮໂລດກໍຕອບວ່າ, ໂອ້ ເຈົ້າໄດ້ເຫັນດາວຢູ່ໃສ? ເວລາໃດ? ເຈົ້າຈະໄປພົບກະສັດອົງນີ້ຢູ່ໃສ? ເຫັນບໍ່? ບອກຂ້ອຍໄດ້ບໍ່? ດັ່ງນັ້ນເຮໂລດຈຶ່ງຂົ່ມເຫງພະເຢຊູ ແລະ ລາວໄດ້ຂ້າລູກກົກທັງໝົດ. ແລະ ໂຢເຊບ ພໍ່ທາງກາຍະພາບເນາະ, ຜູ້ທີ່ເປັນພໍ່ຂອງອົງພະເຢຊູຄຣິດຕາມກົດໝາຍ, ໄດ້ຮັບຄຳເຕືອນຈາກທູດສະຫວັນ ແລະ ລາວໄດ້ໜີໄປທີ່ປະເທດເອຢິບ. ແລະ ໃນພະທຳມັດທາຍອ້າງອີງເຖິງໂຮເຊອາໃນເຫດການນີ້ ເພື່ອສະແດງໃຫ້ເຫັນວ່າເຫດການຂອງປະຫວັດສາດແຫ່ງການໄຖ່ບາບຂອງການອົບພະຍົບ ກ່ຽວຂ້ອງໂດຍກົງກັບຊີວິດຂອງອົງພະເຢຊູຄຣິດ. ດັ່ງນັ້ນ ໃນພະທຳມັດທາຍບົດທີ 2 ຂໍ້ທີ 14 ຫາຂໍ້ທີ 15 ບອກວ່າ, ໂຢເຊບຈຶ່ງລຸກຂຶ້ນພາກຸມານກັບແມ່ຂອງລາວໜີໄປປະເທດເອຢິບໃນຕອນກາງຄືນ ແລະ ໄດ້ອາໄສຢູ່ໃນທີ່ນັ້ນຈົນເຮໂລດຕາຍ. ເຫດການທີ່ໄດ້ເກີດຂຶ້ນນີ້ກໍເພື່ອໃຫ້ສຳເລັດຕາມທີ່ອົງພະຜູ້ເປັນເຈົ້າໄດ້ກ່າວໄວ້ທາງຜູ້ທຳນາຍວ່າ, ເຮົາໄດ້ເອີ້ນເອົາລູກຂອງເຮົາໃຫ້ອອກມາຈາກປະເທດເອຢິບ. ນີ້ແມ່ນເພື່ອເຮັດໃຫ້ສິ່ງທີ່ອົງພະຜູ້ເປັນເຈົ້າໄດ້ກ່າວຜ່ານຜູ້ເຜີຍພະວະຈະນະບອກວ່າ, ອອກຈາກປະເທດເອຢິບ, ເຮົາເອີ້ນລູກຊາຍຂອງເຮົາ. ສະນັ້ນພີ່ນ້ອງ, ຖ້າອິດສະຣາເອນອອກຈາກປະເທດເອຢິບໃນການອົບພະຍົບ ເປັນການສຳເລັດຂອງພະຄຳຂອງອົງພະຜູ້ເປັນເຈົ້າ ແລະ ພັນທະສັນຍາຂອງພະອົງ, ພວກເຮົາເຫັນຄວາມສຳຄັນຂອງມັນໃນລະດັບໜຶ່ງເນາະ ຜ່ານຊົນຊາດຂອງອິດສະຣາເອນ, ແຕ່ວ່າມັນສຳເລັດໃນພະເຢຊູຄຣິດເນາະ. ພະເຢຊູຄຣິດເຮັດໃຫ້ສິ່ງດັ່ງກ່າວນັ້ນສຳເລັດ. ໃນພະທຳມັດທາຍກຳລັງເວົ້າວ່າ, ນີ້ເພື່ອເຮັດໃຫ້ພະຄຳຂອງຜູ້ປະກາດພະທຳອອກຈາກປະເທດເອຢິບ, ເຮົາເອີ້ນລູກຊາຍຂອງເຮົາ. ດັ່ງນັ້ນພວກເຮົາຈຶ່ງເຫັນວ່າ ຈາກພັນທະສັນຍາເດີມ, ພະຄຳຂອງພະເຈົ້າ, ການບໍລິຫານປະຫວັດສາດແຫ່ງການໄຖ່ບາບຂອງອົງພະຜູ້ເປັນເຈົ້າ ມີການນຳໃຊ້ໂດຍກົງກັບອົງພະເຢຊູຄຣິດ. ມັນແມ່ນສິ່ງທີ່ພະເຢຊູຄຣິດເປັນເນາະ. ນັກວິຊາການຫຼາຍຄົນເຫັນວ່າ ສິ່ງເຫຼົ່ານີ້ເປັນສອງເຫດການທີ່ແຍກອອກຈາກກັນ, ແຕ່ປະຫວັດສາດແຫ່ງການໄຖ່ບາບເຊື່ອມໂຍງພວກມັນເຂົ້າກັນ. ມັນສະແດງໃຫ້ພວກເຮົາເຫັນວ່າ ຜ່ານພະເຈົ້າທີ່ເອີ້ນອິດສະຣາເອນວ່າເປັນລູກກົກຂອງພະອົງ. ນີ້ແມ່ນຄຳພະຍາກອນກ່ຽວກັບວິທີທີ່ພະເຢຊູຄຣິດຈະອອກຈາກປະເທດເອຢິບ. ບໍ່ພຽງແຕ່ທາງດ້ານຮ່າງກາຍເທົ່ານັ້ນ, ແຕ່ຍັງລຶກລັບທາງວິນຍານ. ພະເຢຊູຖືກຄຶງທີ່ປະເທດເອຢິບ, ຊຶ່ງໝາຍຄວາມວ່າ ຈາກດິນແດນແຫ່ງບາບ ແລະ ຄວາມຕາຍນັ້ນ, ພວກເຮົາເນາະ, ພວກເຮົາເອງໄດ້ຖືກເອີ້ນອອກມາ. ແລະ ໃນຂະນະທີ່ພະເຢຊູຟື້ນຄືນຊີບ, ນັ້ນແມ່ນວິທີທີ່ພະອົງເປັນລູກກົກ ແລະ ນັ້ນແມ່ນວິທີທີ່ພະອົງເປັນລູກຊາຍກົກ. ການອອກຈາກປະເທດເອຢິບທາງດ້ານຮ່າງກາຍ, ການອອກຈາກປະເທດເອຢິບ ແລະ ເຂົ້າໄປໃນດິນແດນແຫ່ງພັນທະສັນຍາ ມັນໝາຍຄວາມວ່າແນວໃດ? ພວກເຮົາເຫັນວ່າໃນການອົບພະຍົບທາງວິນຍານ ເພື່ອອອກຈາກໂລກນີ້ ແລະ ເຂົ້າສູ່ຟ້າສະຫວັນ, ພວກເຮົາເຫັນສິ່ງນີ້ສຳລັບຊີວິດຂອງອົງພະເຢຊູຄຣິດ, ແຕ່ຄວາມໝາຍຂອງສິ່ງນັ້ນມັນແມ່ນຫຍັງພີ່ນ້ອງ? ກໍເພື່ອເອົາຊະນະຄວາມຕາຍ ແລະ ມີຊີວິດນິລັນດອນ. ແມ່ນບໍ່? ສະນັ້ນ ຖ້າພວກເຮົາຈື່ໄດ້ໃນການບັນຍາຍຂອງອາທິດທີ່ຜ່ານມາ, ພວກເຮົາໄດ້ສຶກສາກ່ຽວກັບຄວາມສຳຄັນຂອງການຮັບບັບຕິສມາຕໍ່ເຜົ່າເລວີ ແມ່ນບໍ່? ແລະສິ່ງນັ້ນມັນມີຄວາມໝາຍແນວໃດສຳລັບຖານະຂອງປະໂລຫິດ? ແລະຕອນນີ້ເນາະ ໃຫ້ພວກເຮົາໄປເບິ່ງຢູ່ໃນພະທຳ 1 ໂກລິນໂທ ບົດທີ 10 ຂໍ້ທີ 1 ຫາຂໍ້ທີ 2 ບອກວ່າ ພີ່ນ້ອງທັງຫຼາຍເອີຍ, ເຮົາຢາກໃຫ້ພວກເຈົ້າລະນຶກເຖິງສິ່ງທີ່ໄດ້ເກີດຂຶ້ນກັບບັນພະບຸລຸດຂອງພວກເຮົາ. ເພິ່ນໄດ້ຢູ່ໃຕ້ການຄຸ້ມຄອງຂອງເສົາເມກ ແລະ ຕ່າງກໍໄດ້ຜ່ານທະເລແດງໄປທຸກຄົນ. ພວກເພິ່ນໄດ້ຮັບບັບຕິສມາໃນເມກ ແລະ ໃນທະເລຮ່ວມກັບໂມເຊທຸກຄົນ. ດັ່ງນັ້ນ ຢູ່ໃນພະທຳ 1 ໂກລິນໂທກຳລັງບອກພວກເຮົາວ່າ ໂດຍເຫດການຂອງການອົບພະຍົບແລ້ວຂ້າມທະເລແດງ, ນີ້ແມ່ນການຮັບບັບຕິສມາ. ຜູ້ຄົນທີ່ອອກຈາກການອົບພະຍົບໄດ້ຮັບບັບຕິສມາ ແລະ ພະເຢຊູໄດ້ເຮັດຫຍັງເມື່ອພະອົງເລີ່ມຕົ້ນການປະຕິບັດພັນທະກິດຂອງພະອົງ? ພະອົງໄດ້ຜ່ານການຮັບບັບຕິສມາ ແມ່ນບໍ່ພີ່ນ້ອງ? ໃນພະທຳໂກໂລຊາຍ ບົດ 2 ຂໍ້ທີ 12 ຫາຂໍ້ທີ 13 ບອກວ່າ ແລະ ໄດ້ຖືກຝັງໄວ້ກັບພະອົງໃນພິທີບັບຕິສມາແລ້ວ, ແລະ ໃນພິທີນັ້ນ ພວກເຈົ້າໄດ້ຮັບການຊົງບັນດານໃຫ້ຄືນມາດ້ວຍກັນກັບພະອົງ ໂດຍຄວາມເຊື່ອໃນລິດເດດອຳນາດຂອງພະເຈົ້າຜູ້ຊົງບັນດານໃຫ້ພະອົງຄືນພະຊົນ. ເມື່ອກ່ອນນັ້ນ ພວກເຈົ້າໄດ້ຕາຍແລ້ວຝ່າຍຈິດວິນຍານ ຍ້ອນບາບກຳຂອງພວກເຈົ້າ ແລະ ຍ້ອນເປັນຄົນບໍ່ຮັບພິທີຕັດຝ່າຍເນື້ອກາຍ. ພະອົງໄດ້ຊົງບັນດານໃຫ້ພວກເຈົ້າເປັນຄືນມາສູ່ຊີວິດຮ່ວມກັນກັບພະອົງ ແລະ ພະອົງໄດ້ອະທິບາຍ ແລະ ພະອົງໄດ້ອະໄພບາບກຳທຸກຢ່າງຂອງພວກເຮົາແລ້ວ. ການຮັບບັບຕິສມາກ່ຽວຂ້ອງກັບການຟື້ນຄືນຊີວິດ ພີ່ນ້ອງ. ໃນພະທຳມັດທາຍ ບົດ 3 ຂໍ້ທີ 16 ຫາ 17 ບອກວ່າ ເມື່ອພະເຢຊູໄດ້ຮັບບັບຕິສມາແລ້ວ, ພະອົງກໍລຸກຂຶ້ນຈາກນ້ຳ. ໃນທັນໃດນັ້ນ ຟ້າສະຫວັນກໍໄຂອອກ ແລະ ພະອົງໄດ້ເຫັນພະວິນຍານຂອງພະເຈົ້າເໝືອນດັ່ງນົກເຂົາລົງມາຢູ່ເທິງພະອົງ, ແລ້ວກໍມີສຽງໜຶ່ງດັງຈາກທ້ອງຟ້າວ່າ ທ່ານຜູ້ນີ້ເປັນບຸດທີ່ຮັກຂອງເຮົາເອງ, ເຮົາພໍໃຈນຳເພິ່ນຫຼາຍ. ສະນັ້ນພີ່ນ້ອງ, ພະເຢຊູທີ່ສະແດງອອກເຖິງການບັບຕິສມາໃນການປະຕິບັດພັນທະກິດຂອງພະອົງ ເປັນຕົວແທນໃຫ້ກັບພວກເຮົາຖືກຝັງຢູ່ກັບພະອົງໃນການບັບຕິສມານັ້ນ ແລະ ຟື້ນຄືນຊີວິດກັບພະອົງ. ນັ້ນຄືພວກເຮົາຕາຍໃນການລ່ວງລະເມີດ, ໄດ້ຕາຍແລ້ວໃນຄວາມບາບຂອງພວກເຮົາ, ແຕ່ພວກເຮົາໄດ້ຖືກປຸກຂຶ້ນມາພ້ອມກັນກັບອົງພະຜູ້ເປັນເຈົ້າ ເພື່ອໃຫ້ພວກເຮົາມີຊີວິດ. ດັ່ງນັ້ນ ການເຮັດບັບຕິສມາເປັນຕົວແທນໃນການອະໄພຄວາມຜິດບາບຂອງພວກເຮົາ. ການບັບຕິສມາເປັນຕົວແທນໃຫ້ພວກເຮົາໃນການຕາຍກັບອົງພະເຢຊູຄຣິດ, ແຕ່ຜ່ານການຟື້ນຄືນຊີວິດຂອງພະອົງ, ພວກເຮົາກໍມີຊີວິດຢູ່ເໝືອນກັນ. ສະນັ້ນ ເມື່ອກັບຄືນໄປເຖິງສິ່ງທີ່ພວກເຮົາໄດ້ຮຽນຮູ້ມາອີກຄັ້ງໜຶ່ງ, ມັນມີຄວາມໝາຍວ່າແນວໃດໃນການອອກຈາກປະເທດເອຢິບ? ພີ່ນ້ອງ, ເມື່ອພີ່ນ້ອງອອກຈາກປະເທດເອຢິບ, ພີ່ນ້ອງຕ້ອງໄດ້ຮັບບັບຕິສມາ, ແມ່ນບໍ່? ມັນໝາຍຄວາມວ່າ ພີ່ນ້ອງກຳລັງອອກຈາກຄວາມບາບໃນຊີວິດຂອງພີ່ນ້ອງ ແລະ ເຂົ້າສູ່ຊີວິດໃໝ່ໃນອົງພະເຢຊູຄຣິດເຈົ້າ. ແລະ ດຽວນີ້ເນາະ, ຖ້າພີ່ນ້ອງໄດ້ຮັບບັບຕິສມາ, ມັນໝາຍຄວາມວ່າແນວໃດ? ມັນໝາຍເຖິງວ່າພີ່ນ້ອງໄດ້ເກີດໃໝ່ດ້ວຍນ້ຳ ແລະ ວິນຍານ. ເມື່ອພີ່ນ້ອງໄດ້ຮັບບັບຕິສມາ, ພວກເຮົາເຫັນພະເຢຊູອອກຈາກນ້ຳ, ແມ່ນບໍ່? ພະອົງມຸດລົງນ້ຳ ແລ້ວກະລຸກຂຶ້ນຈາກນ້ຳ ແລະ ພະວິນຍານຂອງພະເຈົ້າກໍໄດ້ປາກົດ ແລະ ກະສະເດັດລົງມາເຖິງອົງພະເຢຊູຄຣິດ. ໃນພະທຳໂຢຊວຍບົດ 3 ຂໍ້ 5 ກ່າວວ່າ, ເຮົາບອກເຈົ້າຕາມຄວາມຈິງວ່າ, ເວັ້ນເສຍແຕ່ວ່າຜູ້ໃດຈະເກີດຈາກນ້ຳ ແລະ ວິນຍານ, ລາວຈະບໍ່ສາມາດເຂົ້າໄປໃນອານາຈັກຂອງພະເຈົ້າໄດ້. ພີ່ນ້ອງ, ຊົນຊາດອິດສະຣາເອນຖືກເອີ້ນອອກຈາກປະເທດເອຢິບ ເພື່ອເຂົ້າໄປໃນແຜ່ນດິນພັນທະສັນຍາທີ່ອົງພະຜູ້ເປັນເຈົ້າໄດ້ຕັ້ງໄວ້ໃນອານາຈັກຂອງພະເຈົ້າ, ແມ່ນບໍ່? ໃນພະທຳ 1 ໂກລິນໂທບົດ 10 ບອກພວກເຮົາວ່າ, ຜ່ານເຫດການນັ້ນ ພວກເຮົາໄດ້ຮັບບັບຕິສມາ. ພະເຢຊູກຳລັງກ່າວວ່າ, ເພື່ອຈະເຫັນອານາຈັກຂອງພະເຈົ້າ, ທ່ານຕ້ອງເກີດຈາກນ້ຳ ແລະ ພະວິນຍານ. ດັ່ງນັ້ນ ພວກເຮົາສາມາດເຫັນໄດ້ວ່າ ຜ່ານການຮັບບັບຕິສມາ, ຜ່ານການສາລະພາບຄວາມຜິດບາບຂອງພວກເຮົາຕໍ່ອົງພະເຢຊູຄຣິດ, ພວກເຮົາຈຶ່ງສາມາດເຂົ້າໄປໃນຊຸມຊົນ ຫຼືວ່າສະພາຂອງອົງພະຜູ້ເປັນເຈົ້າ. ພວກເຮົາຈຶ່ງສາມາດເກີດໃໝ່ໄດ້. ພີ່ນ້ອງ, ດັ່ງນັ້ນ ນ້ຳ ແລະ ວິນຍານ ນີ້ແມ່ນສິ່ງທີ່ຈຳເປັນ, ສິ່ງທີ່ຕ້ອງການ. ຄວາມໝາຍຂອງມັນແມ່ນຫຍັງ? ໃນພະທຳເອເຟໂຊບົດ 5 ຂໍ້ທີ 25 26 ເວົ້າກ່ຽວກັບການແຕ່ງງານ. ຝ່າຍຜົວຈົ່ງຮັກເມຍຂອງຕົນ ເໝືອນດັ່ງທີ່ພະຄຣິດຊົງຮັກຄຣິສຕະຈັກ ແລະ ຊົງສະຫຼະຊີວິດຂອງພະອົງເພື່ອຄຣິສຕະຈັກ, ເພື່ອຊົງຕັ້ງຄຣິສຕະຈັກນັ້ນໄວ້ສຳລັບພະເຈົ້າ ໂດຍການຊົງຊຳລະດ້ວຍນ້ຳ ແລະ ດ້ວຍຖ້ອຍຄຳ. ດັ່ງນັ້ນ, ເພື່ອຈະເກີດໃໝ່, ເຮົາຕ້ອງການນ້ຳ ແລະ ພະວິນຍານ, ແມ່ນບໍ່? ນ້ຳເປັນຕົວແທນຂອງຫຍັງ, ພີ່ນ້ອງ? ນ້ຳເປັນຕົວແທນຂອງການຊຳລະລ້າງ. ພີ່ນ້ອງກຳລັງຖືກຊຳລະລ້າງໃຫ້ບໍລິສຸດຜ່ານພະຄຳຂອງພະເຈົ້າ, ແຕ່ບໍ່ພຽງແຕ່ນ້ຳ ຫຼື ພະວິນຍານເທົ່ານັ້ນ. ສະນັ້ນ, ໃນພະທຳໂຢຮັນບົດ 6 ຂໍ້ທີ 63 ບອກວ່າ, ແມ່ນພະວິນຍານທີ່ເຮັດໃຫ້ມີຊີວິດ, ສ່ວນເນື້ອກາຍຂອງມະນຸດນັ້ນກໍບໍ່ໃຫ້ປະໂຫຍດຫຍັງໝົດ. ຖ້ອຍຄຳທີ່ເຮົາກ່າວແກ່ເຈົ້າທັງຫຼາຍນັ້ນເປັນວິນຍານ ແລະ ເປັນຊີວິດ. ສະນັ້ນ, ເມື່ອພະເຢຊູກ່າວວ່າ, ເຈົ້າຕ້ອງເກີດຈາກນ້ຳ ແລະ ພະວິນຍານ, ມັນໝາຍຄວາມວ່າແນວໃດ, ພີ່ນ້ອງ? ມັນໝາຍຄວາມວ່າ ພີ່ນ້ອງຕ້ອງເກີດຕາມພະຄຳຂອງອົງພະຜູ້ເປັນເຈົ້າ. ສະນັ້ນ, ເມື່ອເຮົາຮັບບັບຕິສະມາ, ເມື່ອເຮົາຖືກຝັງໄວ້ກັບອົງພະເຢຊູຄຣິດ ແລະ ມີຊີວິດຮ່ວມກັນກັບພະອົງ, ເຊັ່ນດຽວກັນກັບທີ່ພະເຢຊູໄດ້ຟື້ນຄືນຈາກຕາຍ, ແມ່ນບໍ່? ມັນເຮັດໄດ້ແບບໃດ, ພີ່ນ້ອງ? ສະນັ້ນ, ຜ່ານອຳນາດຂອງພະຄຳຂອງອົງພະຜູ້ເປັນເຈົ້າ ແລະ ນັ້ນແມ່ນສິ່ງທີ່ເປັນຕົວແທນໂດຍນ້ຳ ແລະ ວິນຍານ. ຢູ່ໃນພະທຳໂລມບົດ 8 ຂໍ້ທີ 11, ແຕ່ຖ້າພະວິນຍານຂອງພະອົງ ຜູ້ທີ່ປຸກພະເຢຊູໃຫ້ຟື້ນຄືນຈາກຕາຍ, ຖ້າເຈົ້າຖືກຟື້ນຄືນຈາກຕາຍ, ມັນໝາຍຄວາມວ່າແນວໃດ? ມັນໝາຍຄວາມວ່າເຈົ້າໄດ້ຮັບບັບຕິສະມາແລ້ວ. ຖ້າເຈົ້າໄດ້ຮັບບັບຕິສະມາແລ້ວ, ເຈົ້າກໍຖືກເອີ້ນອອກຈາກປະເທດເອຢິບ ແລະ ເຂົ້າໄປສູ່ອານາຈັກຂອງອົງພະຜູ້ເປັນເຈົ້າ. ພີ່ນ້ອງ, ຖ້າພະວິນຍານຂອງພະອົງ ຜູ້ຊົງບັນດານໃຫ້ພະເຢຊູຊົງຄືນພະຊົນນັ້ນ ຊົງສະຖິດຢູ່ໃນພວກເຈົ້າ, ພະອົງຜູ້ຊົງບັນດານໃຫ້ພະຄຣິດຊົງຄືນພະຊົນແລ້ວນັ້ນ ກໍຈະຊົງບັນດານໃຫ້ກາຍທີ່ຕ້ອງຕາຍຂອງພວກເຈົ້າຄືນມີຊີວິດໃໝ່ ດ້ວຍລິດແຫ່ງພະວິນຍານຂອງພະອົງທີ່ຊົງສະຖິດຢູ່ໃນພວກເຈົ້າ. ນັ້ນຄືພະທຳໂລມບົດທີ 8 ຂໍ້ທີ 11. ພີ່ນ້ອງ, ໃຜເປັນຜູ້ທີ່ຖືກປຸກໃຫ້ຟື້ນຄືນຈາກຄວາມຕາຍ? ຜູ້ທີ່ພະວິນຍານຂອງອົງພະເຢຊູຄຣິດສະຖິດຢູ່ໃນພວກເຂົາ, ແມ່ນບໍ່? ແລະ ຖ້າພະວິນຍານຂອງອົງພະຜູ້ເປັນເຈົ້າສະຖິດຢູ່ໃນພີ່ນ້ອງເດ, ມັນໝາຍຄວາມວ່າຊີວິດຂອງພີ່ນ້ອງເກີດໃໝ່ດ້ວຍນ້ຳ ແລະ ພະວິນຍານ, ແລະ ພີ່ນ້ອງຈຶ່ງສາມາດຮັບບັບຕິສະມາໄດ້. ນັ້ນຄືຄວາມໝາຍຂອງການຮັບບັບຕິສະມາທີ່ແທ້ຈິງ. ພີ່ນ້ອງໄດ້ຖືກເອີ້ນອອກຈາກປະເທດເອຢິບເຂົ້າສູ່ອານາຈັກຂອງພະເຈົ້າ. ແລະ ຖ້າເຮົາໄດ້ຖືກເອີ້ນອອກຈາກປະເທດເອຢິບເຂົ້າສູ່ອານາຈັກຂອງພະເຈົ້າ, ພະເຈົ້າຮູ້ວ່າເຮົາເປັນລູກກົກຂອງພະອົງ, ແມ່ນບໍ່? ມັນມີຄວາມໝາຍແນວໃດ? ໃນພະທຳອົບພະຍົບບົດທີ 28 ຂໍ້ທີ 36 ບອກວ່າ, ມັນໄດ້ເວົ້າກ່ຽວກັບເລື່ອງການນຸ່ງຫົ່ມຂອງປະໂລຫິດ. ໃນຂໍ້ທີ 36 ມີແຜ່ນທີ່ຈາລຶກຕິດຢູ່ເທິງໜ້າຜາກຂອງປະໂລຫິດ, ແມ່ນບໍ່? ໃນພະທຳອົບພະຍົບບົດທີ 28 ຂໍ້ທີ 36 ບອກວ່າ, ຈົ່ງເຮັດເຄື່ອງປະດັບດ້ວຍຄຳສົດ ແລະ ຈາລຶກຊື່ໃສ່ວ່າ ອຸທິດຖວາຍແດ່ອົງພະຜູ້ເປັນເຈົ້າ. ດັ່ງນັ້ນ, ມະຫາປະໂລຫິດຈຶ່ງໃສ່ຜ້າຄຸມຫົວໄວ້, ແມ່ນບໍ່? ຜ້າພັນຫົວ ແລະ ມີແຜ່ນຄຳບໍລິສຸດ. ມັນຖືກແກະສະຫຼັກຄືກັນກັບຕາປະທັບ ແລະ ພະຄຳພີໄດ້ກ່າວວ່າ ບໍລິສຸດຕໍ່ພະຜູ້ເປັນເຈົ້າ. ເອົາລະພີ່ນ້ອງ, ໃຫ້ພວກເຮົາຕິດຕາມເລື່ອງນີ້ເນາະ. ລູກຊາຍກົກທຸກຄົນແມ່ນບໍລິສຸດຕໍ່ອົງພະຜູ້ເປັນເຈົ້າ. ມະຫາປະໂລຫິດມີຕາປະທັບຢູ່ເທິງຫົວຂອງລາວ ແລະ ມີຄຳວ່າບໍລິສຸດຕໍ່ພະຜູ້ເປັນເຈົ້າ. ຄຣິສຕະຈັກອື່ນອາດຈະມີເພງທີ່ຮ້ອງກ່ຽວກັບບໍລິສຸດຕໍ່ອົງພະຜູ້ເປັນເຈົ້າ, ແຕ່ຢູ່ໃນໂບດຂອງພວກເຮົາບໍ່ມີເພງນັ້ນ. ເພງນັ້ນມັນເອີ້ນວ່າ ພວກເຂົາໄດ້ປະທັບຕາ, ເພງຂອງຕາປະທັບຄັ້ງໜຶ່ງຢູ່ເທິງພູຊີໂອນ, ປະມານນີ້ເນາະພີ່ນ້ອງ. ຂ້າພະເຈົ້າບໍ່ຈື່ລາຍລະອຽດຂອງບົດເພງນີ້ແນວໃດ, ຕ້ອງຂໍໂທດພີ່ນ້ອງຫຼາຍໆ. ແຕ່ຖ້າວ່າພີ່ນ້ອງເບິ່ງເນື້ອເພງ, ເນື້ອຫາຂອງບົດເພງບາງບົດ, ມັນໄດ້ເວົ້າກ່ຽວກັບຜູ້ທີ່ຖືກຜະນຶກ ຫຼືວ່າຜູ້ທີ່ຢູ່ໃນສະພາລູກກົກຂອງອົງພະຜູ້ເປັນເຈົ້າ. ຜູ້ທີ່ໄດ້ຮັບຜະນຶກຄວາມບໍລິສຸດຕໍ່ໜ້າອົງພະຜູ້ເປັນເຈົ້າ. ແລະ ໃນພະທຳເຮັບເຣີບົດທີ 12 ຂໍ້ທີ 22 ຫາຂໍ້ທີ 23 ບອກວ່າ, ແຕ່ເຈົ້າທັງຫຼາຍໄດ້ມາເຖິງພູເຂົາຊີໂອນ, ມາເຖິງນະຄອນຂອງພະຜູ້ເປັນເຈົ້າຜູ້ຊົງພະຊົນຢູ່ ຄືນະຄອນເຢຣູຊາເລັມແຫ່ງຟ້າສະຫວັນ. ເທວະດານັບເປັນຈຳນວນໝື່ນໆທີ່ຊຸມນຸມກັນເປັນງານມ່ວນຊື່ນ ໄດ້ມາເຖິງທີ່ຊຸມນຸມກັນຂອງບັນດາລູກກົກຜູ້ທີ່ມີຄວາມຊົມຊື່ນຍິນດີ, ຊຶ່ງຊື່ຂອງພວກເຂົາໄດ້ບັນທຶກໄວ້ໃນສະຫວັນແລ້ວ, ໄດ້ມາເຖິງພະເຈົ້າຜູ້ພິພາກສາມະນຸດທຸກຄົນ ແລະ ມາເຖິງຈິດວິນຍານຂອງບັນດາຄົນຊອບທຳຜູ້ເຖິງທີ່ສຳເລັດແລ້ວ. ນັ້ນຄືພະທຳເຮັບເຣີບົດທີ 12 ຂໍ້ທີ 22 ຫາຂໍ້ທີ 23. ເອົາລະ ຕອນນີ້ເນາະພີ່ນ້ອງ, ເບິ່ງສິ່ງທີ່ຄຳເວົ້າໃນພາສາເຮັບເຣີເນາະ, ພາສາທີ່ຂຽນໃນພາສາເຮັບເຣີ. ພວກເຮົາໄດ້ມາຮອດພູເຂົາຊີໂອນ, ເຢຣູຊາເລັມສະຫວັນ, ຜູ້ທີ່ເຈົ້າກຳລັງມາຫາ. ແລະ ໃນຂໍ້ທີ 23 ບອກວ່າ ສະພາໃຫຍ່ ແລະ ໂບດ ຫຼືວ່າຄຣິສຕະຈັກຂອງລູກກົກ ຜູ້ທີ່ໄດ້ລົງທະບຽນໃນຟ້າສະຫວັນ. ໃນພະທຳພະນິມິດບົດທີ 14 ຂໍ້ 1 ຫາຂໍ້ 5 ບອກວ່າ ຂໍໃຫ້ຈື່ສິ່ງນີ້, ພວກເຮົາໄດ້ມາຮອດພູເຂົາຊີໂອນ, ພວກເຮົາໄດ້ມາຮອດສະພາໃຫຍ່ຂອງລູກກົກ. ແລະ ໃຜເປັນລູກກົກ? ໃຜເປັນລູກກົກຢູ່ໃນພະຄຳຂໍ້ນີ້ພີ່ນ້ອງ? ລູກກົກແມ່ນບໍລິສຸດຕໍ່ພະຜູ້ເປັນເຈົ້າ. ມະຫາປະໂລຫິດ ມີຮູບແກະສະຫຼັກຄືກັນກັບຕາປະທັບຢູ່ເທິງໜ້າຜາກຂອງພວກເຂົາ ແລະ ມັນກ່າວວ່າບໍລິສຸດແກ່ພະຜູ້ເປັນເຈົ້າ. ພະທຳພະນິມິດບົດທີ 14 ຂໍ້ 1 ຫາຂໍ້ທີ 5. ແລ້ວຂ້າພະເຈົ້າກໍໄດ້ເບິ່ງ, ຈົ່ງເບິ່ງ, ລູກແກະກຳລັງຢືນຢູ່ເທິງພູເຂົາຊີໂອນ ແລະ ຮ່ວມກັນກັບພະອົງມີ 144,000 ຄົນທີ່ມີນາມຂອງພະອົງ ແລະ ຊື່ຂອງພະບິດາຂອງພະອົງຂຽນໄວ້ເທິງໜ້າຜາກຂອງພວກເຂົາ ແລະ ນາມຂອງພະຜູ້ເປັນເຈົ້າເປັນທີ່ບໍລິສຸດ. ຂ້າພະເຈົ້າໄດ້ຍິນສຽງຈາກສະຫວັນຄືກັບສຽງນ້ຳຫຼາຍ ແລະ ຄືກັບສຽງຟ້າຮ້ອງດັງ ແລະ ສຽງທີ່ຂ້າພະເຈົ້າໄດ້ຍິນນັ້ນຄືສຽງພິນທີ່ຫຼິ້ນຢູ່ໃນໃຈຂອງພວກເຂົາ ແລະ ພວກເຂົາໄດ້ຮ້ອງເພງໃໝ່ຕໍ່ໜ້າບັນລັງ, ຕໍ່ໜ້າສິ່ງທີ່ມີຊີວິດທັງສີ່ ແລະ ຜູ້ເຖົ້າແກ່. ບໍ່ມີໃຜສາມາດຮຽນຮູ້ເພງນັ້ນໄດ້ ນອກຈາກ 144,000 ຄົນ ຜູ້ທີ່ຖືກຊື້ມາຈາກແຜ່ນດິນໂລກ. ພີ່ນ້ອງ, ພວກເຂົາຖືກຊື້ແນວໃດ? ຖືກຊື້ດ້ວຍເລືອດຂອງລູກແກະແມ່ນບໍ່? ຄົນເຫຼົ່ານີ້ແມ່ນຜູ້ທີ່ບໍ່ໄດ້ເປິເປື້ອນກັບຜູ້ຍິງ. ພວກເຂົາໄດ້ຮັກສາຕົນເອງໃຫ້ບໍລິສຸດ. ຄົນເຫຼົ່ານີ້ແມ່ນຜູ້ທີ່ຕິດຕາມລູກແກະ ບໍ່ວ່າພະອົງຈະໄປໃສກໍຕາມ. ຄົນເຫຼົ່ານີ້ແມ່ນຜູ້ທີ່ຖືກຊື້ມາຈາກບັນດາມະນຸດ ເປັນຜົນທຳອິດທີ່ຖະຫວາຍແດ່ອົງພະຜູ້ເປັນເຈົ້າ ແລະ ຖະຫວາຍແດ່ລູກແກະ. ບໍ່ມີຄຳຕົວະຢູ່ໃນປາກຂອງພວກເຂົາ, ພວກເຂົາບໍ່ມີຕຳໜິ. ດັ່ງນັ້ນ, ເຮົາເຫັນໃນການໂຮມຊຸມນຸມກັນຂອງ 144,000 ຄົນ ແມ່ນບໍ່ພີ່ນ້ອງ? ພວກເຂົາມາຮອດພູເຂົາຊີໂອນ, ພວກເຂົາມາຮອດພູເຂົາຊີໂອນແທ້ໆ ແລະ ພວກເຂົາແມ່ນໃຜ? ພວກເຂົາບໍ່ມີຂໍ້ບົກຜ່ອງ, ພວກເຂົາເປັນຜົນແລກ, ພວກເຂົາມີຊື່ຂອງພະຜູ້ເປັນເຈົ້າຢູ່ເທິງໜ້າຜາກຂອງພວກເຂົາ. ແລະ ຖ້າພີ່ນ້ອງເບິ່ງໄປໃນພະທຳພະນິມິດບົດ 7 ຂໍ້ທີ 1 ຫາ 3 ໃນຂໍ້ທີ 1 ຈະເວົ້າກ່ຽວກັບວ່າ ຂ້າພະເຈົ້າໄດ້ເຫັນເທວະດາສີ່ຕົນຢືນຢູ່ໃນທິດທັງສີ່ຂອງແຜ່ນດິນໂລກ, ຫ້າມລົມທັງສີ່ທິດບໍ່ໃຫ້ພັດໃສ່ແຜ່ນດິນ ຫຼື ໃສ່ທະເລ ຫຼື ໃສ່ຕົ້ນໄມ້ໃດໆ. ແລະ ຂ້າພະເຈົ້າໄດ້ເຫັນເທວະດາອີກຕົນໜຶ່ງປາກົດຂຶ້ນຈາກທິດຕາເວັນອອກ, ຖືຕາປະທັບຂອງພະເຈົ້າອົງຊົງພະຊົນຢູ່. ເທວະດາຕົນນັ້ນໄດ້ຮ້ອງສຽງດັງໃສ່ເທວະດາທັງສີ່ ຜູ້ທີ່ພະເຈົ້າໃຫ້ມີສິດອຳນາດທຳລາຍແຜ່ນດິນໂລກ ແລະ ທະເລນັ້ນ. ພີ່ນ້ອງຮູ້ບໍ່? ນີ້ແມ່ນເວລາແຫ່ງຄວາມໜ້າຢ້ານກົວທີ່ສຸດ ແລະ ທັງເປັນສິ່ງທີ່ບໍ່ສາມາດທີ່ຈະຍົກເວັ້ນໄດ້. ໃນພະທຳພະນິມິດບົດທີ 7 ຂໍ້ທີ 3 ບອກວ່າ, ຢ່າທຳລາຍແຜ່ນດິນ, ທະເລ ຫຼື ຕົ້ນໄມ້ ຈົນກວ່າເຮົາຈະປະທັບຕາໃສ່ໜ້າຜາກຂອງບັນດາຜູ້ຮັບໃຊ້ຂອງອົງພະຜູ້ເປັນເຈົ້າຂອງເຮົາເສຍກ່ອນ. ມະຫາປະໂລຫິດມີຕາປະທັບ, ແຜ່ນຈາລຶກຄ້າຍຄືກັບຕາປະທັບຢູ່ເທິງໜ້າຜາກຂອງພວກເຂົາເນາະ. ລູກກົກຖືກປະທັບຕາ, ລູກກົກແມ່ນບໍລິສຸດຕໍ່ພະຜູ້ເປັນເຈົ້າ. ດັ່ງນັ້ນ, ໃນຍຸກສຸດທ້າຍນີ້, ການລວມຕົວຂອງລູກກົກ ຫຼື ການປະຊຸມຂອງລູກກົກ ໄດ້ຖືກຊື້ໂດຍເລືອດຂອງລູກແກະ. ພວກເຂົາຖືກ ປະທັບຕາ, ພວກເຂົາບໍລິສຸດຕໍ່ພະຜູ້ເປັນເຈົ້າ ແລະ ພວກເຂົາເຂົ້າໃຈຄວາມບໍລິສຸດໄດ້ແນວໃດ ພີ່ນ້ອງ? ມັນໄດ້ຖືກສະແດງອອກຜ່ານຊາວເລວີເນາະ ໃນພະທຳຈົດເຊັດບັນຊີ ບົດທີ 3 ຂໍ້ທີ 12 ຫາຂໍ້ທີ 13 ບອກວ່າ ແມ່ນເຮົາເອງທີ່ເປັນຜູ້ເລືອກເອົາຊາວເລວີໃນທ່າມກາງຊາວອິດສະຣາເອນທັງຫຼາຍ ໃຫ້ພວກເຂົາຮັບໃຊ້ເຮົາແທນລູກກົກທັງຫຼາຍຂອງປະຊາຊົນອິດສະຣາເອນ. ສະນັ້ນ ພີ່ນ້ອງ, ທຸກສິ່ງທີ່ພວກເຮົາໄດ້ເວົ້າກ່ຽວກັບລູກກົກ, ທຸກສິ່ງທີ່ພວກເຮົາໄດ້ເວົ້າກ່ຽວກັບພະເຢຊູຊົງເປັນລູກກົກທີ່ແທ້ຈິງ. ການໄຖ່ໃນປະຫວັດສາດ ມັນສະແດງອອກຜ່ານທາງຊາວເລວີ, ດັ່ງທີ່ພວກເຮົາຈະເຫັນໃນການສາມັກຄີທຳຂອງພວກເຮົາໃນອາທິດໜ້າ, ເປັນຫົວຂໍ້ທີ່ກ່ຽວກັບຊາວເລວີ. ມັນສະແດງອອກຜ່ານຖານະປະໂລຫິດ, ມັນສະແດງອອກຜ່ານມະຫາປະໂລຫິດ, ຊຶ່ງໃນອາທິດໜ້າເຮົາຈະໄດ້ຮຽນຮູ້ນຳກັນແບບລົງເລິກເນາະ. ໃນພະທຳຈົດເຊັດບັນຊີ ບົດ 3 ຂໍ້ທີ 13 ບອກວ່າ, ອັນນີ້ກໍເປັນຜົນສືບເນື່ອງມາຈາກໃນມື້ທີ່ເຮົາໄດ້ຂ້າລູກກົກ, ໃນມື້ທີ່ເຮົາໄດ້ຂ້າລູກກົກທັງໝົດຂອງຊາວເອຢິບນັ້ນ, ເຮົາໄດ້ໄວ້ຊີວິດລູກກົກຂອງຊາວອິດສະຣາເອນທຸກໆຄົນ ແລະ ສັດໂຕເຖິກຫົວປີທຸກໆໂຕ. ລູກຫົວປີເຫຼົ່ານັ້ນເປັນຂອງເຮົາ, ເຮົາແມ່ນພະເຈົ້າຢາເວ. ຊາວເລວີໄດ້ຖືກເອີ້ນໃຫ້ເປັນລູກກົກທາງວິນຍານ, ພີ່ນ້ອງ. ພະເຈົ້າໄດ້ເຮັດການງານຂອງພະອົງ, ພະອົງຈັດຫາ. ພະອົງກ່າວວ່າ ລູກກົກທຸກຄົນເປັນຂອງເຮົາ. ພະອົງມີແຜນການຂອງອົງພະຜູ້ເປັນເຈົ້າເອງ. ດັ່ງນັ້ນ, ສິ່ງທີ່ຖືກສະແດງຜ່ານທາງຊາວເລວີ, ຊາວເລວີມີການປະຕິບັດສາສະນະກິດໃນການຄຸ້ມຄອງການນະມັດສະການສຳລັບຊາວອິດສະຣາເອນທັງໝົດ ແລະ ຊາວອິດສະຣາເອນຍັງຖືກເອີ້ນວ່າເປັນລູກກົກຂອງພະເຈົ້າ. ພະຄຳພີໃນຕອນຕົ້ນຂອງພວກເຮົາທີ່ຢູ່ໃນພະທຳອົບພະຍົບບົດ 4 ຂໍ້ທີ 22 ບອກວ່າ ພວກເຮົາເປັນລູກກົກທາງຈິດວິນຍານ. ສະນັ້ນ, ເພື່ອໃຫ້ເຂົ້າໃຈການບໍລິຫານການໄຖ່ບາບຂອງອົງພະຜູ້ເປັນເຈົ້າ, ຊຶ່ງສະແດງອອກຜ່ານທາງຄວາມເຊື່ອ ແລະ ການສາລະພາບຄວາມຜິດບາບຂອງພວກເຮົາ, ພວກເຮົາຕ້ອງເຂົ້າໃຈຊາວເລວີ, ພວກເຮົາຕ້ອງເຂົ້າໃຈຖານະປະໂລຫິດ, ເພາະວ່າພວກເຮົາຖືກເອີ້ນໃຫ້ເປັນປະຊາຊົນ, ພວກເຮົາຖືກເອີ້ນໃຫ້ເປັນປະໂລຫິດຕໍ່ໜ້າອົງພະຜູ້ເປັນເຈົ້າ ແລະ ພວກເຮົາຕ້ອງເຂົ້າໃຈມະຫາປະໂລຫິດວ່າ ແລະ ພວກເຮົາຕ້ອງເຂົ້າໃຈມະຫາປະໂລຫິດ ເພາະວ່າພະເຢຊູເປັນມະຫາປະໂລຫິດທີ່ແທ້ຈິງ ແລະ ພະອົງເປັນຜູ້ທຳອິດ, ພະອົງເປັນຜູ້ຕົ້ນ, ພະອົງເປັນລູກກົກຂອງການຟື້ນຄືນຊີບ. ດັ່ງນັ້ນ, ຂ້າພະເຈົ້າຢາກຈະກັບມາຫາຂໍ້ຄວາມເຫຼົ່ານີ້, ຂໍ້ພະຄຳພີເຫຼົ່ານີ້, ຊຶ່ງມັນຈະເປັນວຽກບ້ານຂອງພີ່ນ້ອງເນາະ. ຂໍໃຫ້ພີ່ນ້ອງໄດ້ມີໂອກາດໄດ້ອ່ານສຶກສາລົງເລິກໃນຂໍ້ພະຄຳພີເຫຼົ່ານີ້ຮ່ວມກັນ. ໃນພະທຳໂລມບົດ 8 ຂໍ້ທີ 29, ໃນພະທຳ 1 ໂກລິນໂທບົດທີ 15 ຂໍ້ທີ 20 ຫາຂໍ້ທີ 23, ໃນພະທຳເຮັບເລີບົດທີ 1 ຂໍ້ 6 ແລະ ໃນພະທຳໂກໂລຊາຍບົດ 1 ຂໍ້ 8. ຖ້າສິ່ງນີ້ເບິ່ງຄືວ່າເປັນເລື່ອງທີ່ໜ້າຕື່ນເຕັ້ນ, ຂ້າພະເຈົ້າໄດ້ເຮັດສິ່ງນີ້ໂດຍມີເຈດຕະນາວ່າ ພວກເຮົາຈະເລີ່ມຕົ້ນຢູ່ທີ່ອາທິດໜ້າເປັນຕົ້ນໄປເນາະ. ສະນັ້ນໃນອາທິດໜ້າພວກເຮົາຈະເລີ່ມຕົ້ນຄວາມສຳຄັນຂອງຊາວເລວີ ແລະ ການເປັນຕົວແທນຂອງພວກເຂົາໃນຖານະເປັນລູກກົກ. ໃນບັນດາຊາວເລວີ ເຈົ້າມີເຊື້ອສາຍຂອງຖານະປະໂລຫິດ ແລະ ນັ້ນແມ່ນເຊື້ອສາຍຂອງອາໂລນ. ຖ້າເຈົ້າສາມາດເວົ້າໄດ້ວ່າມີລູກກົກໃນບັນດາຊາວເລວີ, ພວກເຮົາສາມາດເວົ້າໄດ້ວ່າອາໂລນເປັນຕົວແທນຂອງສິ່ງນັ້ນ ແລະ ເຊື້ອສາຍຂອງລາວແມ່ນບັນດາປະໂລຫິດ ແລະ ໃນບັນດາປະໂລຫິດນັ້ນ ເຈົ້າຍັງມີເຊື້ອສາຍຂອງລູກກົກ. ລູກກົກທີ່ເກີດມາຈາກອາໂລນ ແມ່ນເຊື້ອສາຍຂອງຖານະປະໂລຫິດສູງ. ດັ່ງນັ້ນ, ພວກເຮົາຈຶ່ງເຫັນວ່າແນວຄວາມຄິດຂອງລູກກົກ ຕັ້ງແຕ່ອາໂລນຈົນເຖິງມະຫາປະໂລຫິດ, ຈົນເຖິງພວກປະໂລຫິດ, ຈົນເຖິງຊາວເລວີ ແລ້ວກໍລວມເຖິງປະເທດອິດສະຣາເອນ, ມັນສະທ້ອນເຖິງພວກເຮົາທາງວິນຍານ, ພີ່ນ້ອງ, ແລະ ມັນນຳໄປສູ່ພະເຢຊູຄຣິດໃນຖານະເປັນລູກກົກທີ່ແທ້ຈິງ. ດັ່ງນັ້ນ, ໃນຂະນະທີ່ເຮົາຍຶດໝັ້ນໃນແນວຄວາມຄິດຂອງພວກເຮົາ, ໃນຂະນະທີ່ພວກເຮົາຮຽນຮູ້ກ່ຽວກັບຖານະຂອງປະໂລຫິດ ແລະ ໂດຍສະເພາະ ຂ້າພະເຈົ້າແນ່ໃຈວ່າ ພວກເຮົາຈະເຮັດການສຶກສາເພີ່ມເຕີມກ່ຽວກັບປຶ້ມເຫຼັ້ມທີ 6 ເມື່ອເວລາມັນຖືກຕີພິມອອກມາ. ພວກເຮົາຈຳເປັນຕ້ອງຮູ້ວ່າສິ່ງນີ້ນຳໄປສູ່ສິ່ງໃດ, ສິ່ງນີ້ນຳໄປສູ່ໃຜ, ແບບໃດ? ການສຶກສາໃນມື້ນີ້ຈະຈົບຢູ່ບ່ອນນີ້ເນາະ ພີ່ນ້ອງເນາະ. ດັ່ງນັ້ນພວກເຮົາຈະມາສືບຕໍ່ໃນອາທິດໜ້າ ແລະ ຂ້າພະເຈົ້າຫວັງວ່າພີ່ນ້ອງຈະສາມາດສຶກສາພະຄຳພີເພີ່ມເຕີມທີ່ຂ້າພະເຈົ້າໄດ້ມອບໃຫ້ກັບພີ່ນ້ອງໄປກ່ອນໜ້ານີ້ເນາະ ແລະ ພວກເຮົາຈະເຂົ້າໄປລົງເລິກໃນອາທິດໜ້າວ່າ ຄວາມສຳຄັນຂອງຊາວເລວີ ແລະ ການເປັນຕົວແທນຂອງພວກເຂົາໃນຖານະເປັນລູກກົກມັນເປັນແບບໃດ. ສະນັ້ນຂ້າພະເຈົ້າຫວັງວ່າພີ່ນ້ອງຈະມີເວລາສຶກສາເພີ່ມເຕີມກ່ຽວກັບຂໍ້ພະຄຳພີເຫຼົ່ານັ້ນ ແລະ ໃຫ້ພີ່ນ້ອງຈື່ໄວ້ສະເໝີວ່າພະເຢຊູເປັນມະຫາປະໂລຫິດທີ່ແທ້ຈິງຂອງພວກເຮົາ. ສະນັ້ນຂ້າພະເຈົ້າອະທິຖານວ່າໃນຂະນະທີ່ພວກເຮົາສືບຕໍ່ສຶກສາພະຄຳຂອງອົງພະຜູ້ເປັນເຈົ້າ, ອີງຕາມພະທຳໂລມບົດທີ 10 ຂໍ້ທີ 17 ພວກເຮົາຈະເຕີບໃຫຍ່ຂຶ້ນໃນຄວາມເຊື່ອຂອງພວກເຮົາ ແລະ ໃນຂະນະທີ່ພວກເຮົາສາລະພາບຄວາມຜິດບາບຂອງພວກເຮົາ, ຂໍໃຫ້ພວກເຮົາຮັບຮູ້ວ່າພະເຢຊູໄດ້ສິ້ນພະຊົນເທິງໄມ້ກາງແຂນເພື່ອພວກເຮົາ, ເພື່ອຊື້ຄວາມບາບຂອງພວກເຮົາ ແລະ ພວກເຮົາແມ່ນລູກກົກຂອງອົງພະຜູ້ເປັນເຈົ້າຢ່າງແທ້ຈິງ, ໃນຖານະເປັນອານາຈັກປະໂລຫິດຂອງພະອົງ. ອາແມນບໍ່? ອາແມນເນາະ. ຂໍໃຫ້ພວກເຮົາສະຫຼຸບດ້ວຍການອະທິຖານຮ່ວມກັນ. ພະບິດາເທິງສະຫວັນ, ພວກເຮົາຂອບພະຄຸນພະອົງຢ່າງຫຼວງຫຼາຍສຳລັບຄວາມຮັກ ແລະ ພະຄຸນຂອງພະອົງ. ພວກເຮົາຂອບພະຄຸນພະອົງທີ່ພະອົງໄດ້ຊື້ພວກເຮົາດ້ວຍເລືອດທີ່ແທ້ຈິງຂອງການວາຍພະຊົນເທິງໄມ້ກາງແຂນຂອງອົງພະເຢຊູຄຣິດ. ພວກເຮົາໄດ້ເຫັນເຖິງຄວາມຮັກຂອງພະຜູ້ເປັນເຈົ້າໃນມື້ນີ້ວ່າພະເຢຊູເປັນລູກກົກທີ່ແທ້ຈິງຂອງພະບິດາ ຂອງອົງພະຜູ້ເປັນເຈົ້າ, ຜູ້ເປັນພະບຸດອົງດຽວຂອງພະອົງ, ເປັນຜົນແລກຂອງການຟື້ນຄືນຊີບ. ໃນຂະນະທີ່ພວກເຮົາເຊື່ອໃນອົງພະເຢຊູຄຣິດ, ພະບິດາເຈົ້າຂ້າ, ພວກເຮົາຂໍຂອບພະຄຸນພະອົງທີ່ພະອົງໄດ້ມອບການເລືອກຂອງພະອົງໃຫ້ແກ່ພວກຂ້າພະອົງທັງຫຼາຍ, ເພື່ອວ່າພວກຂ້າພະອົງຈະໄດ້ເຂົ້າໄປໃນຊຸມຊົນຂອງລູກຊາຍກົກ. ຂໍໃຫ້ພວກເຮົາສືບຕໍ່ເປັນຊາວເລວີທາງວິນຍານຂອງພະອົງດ້ວຍເຖີດ. ຂໍໃຫ້ພວກເຮົາສືບຕໍ່ເປັນປະຊາກອນທາງຈິດວິນຍານຂອງພະອົງ ແລະ ອານາຈັກ ແລະ ທັງເປັນອານາຈັກປະໂລຫິດຂອງອົງພະຜູ້ເປັນເຈົ້າ ເພື່ອວ່າພວກເຮົາຈະສາມາດຮັບໃຊ້ມະຫາປະໂລຫິດທີ່ແທ້ຈິງຂອງພວກເຮົາໄດ້. ພະບິດາເຈົ້າຂ້າ, ຜູ້ທີ່ໄດ້ຮັບການໄຖ່ທັງໝົດຂອງພວກເຮົາໄປ. ພະອົງເຈົ້າຂ້າ, ຂໍອົງພະຜູ້ເປັນເຈົ້າທີ່ຈະໃຫ້ພວກຂ້າພະອົງສາມາດປະກາດຂ່າວປະເສີດຂອງພະອົງ, ບໍ່ພຽງແຕ່ຕໍ່ຜູ້ທີ່ຢູ່ໃກ້ພວກເຮົາເທົ່ານັ້ນ, ແຕ່ຍັງເຖິງທີ່ສຸດປາຍແຜ່ນດິນໂລກດ້ວຍ. ພະບິດາເຈົ້າຂ້າ, ພວກເຮົາອະທິຖານ ແລະ ຂອບພະຄຸນພະອົງໃນພະນາມຂອງມະຫາປະໂລຫິດຜູ້ຍິ່ງໃຫຍ່ຂອງພວກເຮົາ ຄືອົງພະເຢຊູຄຣິດເຈົ້າ. ອາແມນ.